ຜູ້ປະສົບເຄາະຮ້າຍຈາກລະບອບຄອມມູນິດໃນທົ່ວໂລກປະມານ 100 ລ້ານຄົນ. ສະນັ້ນຈຶ່ງມີການລຳລຶກເຖິງດວງວິນຍານຜູ້ປະສົບເຄາະຮ້າຍຈາກລະບອບຄອມມູນິດຂຶ້ນ. ຊຸມຊົນຜູ້ທີ່ຖືວ່າເປັນຜູ້ທີ່ໄດ້ຮັບຜົນກະທົບຈາກລະບອບຄອມມູນິດ ພາກັນມາວາງພວງມາລາຢູ່ທີ່ອະນຸສອນສະຖານຜູ້ປະສົບເຄາະຮ້າຍຈາກລະບອບຄອມມູນິດ ຢູ່ນະຄອນຫຼວງວໍຊິງຕັນ ດີຊີ ໃນວັນທີ 23 ເມສາ 2026 ນີ້. ຄົນອາເມລິກາເຊື້ອສາຍລາວ, ເຊື້ອສາຍຈີນ, ເຊື້ອສາຍຄິວບາ, ເຊື້ອສາຍຫວຽດນາມ, ເຊື້ອສາຍເກົາຫຼີເໜືອ ແລະ ເຊື້ອສາຍອື່ນໆ ກໍພາກັນມາໂຮມຊຸມນຸມໄວ້ອາໄລວາງພວງມາລາເຖິງດວງວິນຍານຜູ້ທີ່ປະສົບເຄາະຮ້າຍຈາກລະບອບຄອມມູນິດນີ້. ໃນນັ້ນ ປະເທດລາວ ຫຼືວ່າຊຸມຊົນຄົນລາວທີ່ມາອາໄສຢູ່ສະຫະລັດອາເມລິກາ ກໍເປັນຊຸມຊົນໜຶ່ງທີ່ຖືວ່າໂຕເອງເປັນຜູ້ປະສົບເຄາະຮ້າຍຈາກລະບອບຄອມມູນິດເຊັ່ນດຽວກັນ. We are definitely concerned about human rights in Laos and the fact that because ພວກເຮົາມີຄວາມເປັນຫ່ວງເລື່ອງສິດທິມະນຸດໃນລາວ ຍ້ອນບໍ່ມີຄວາມຮັບຜິດຊອບຫຍັງຕັ້ງແຕ່ໃດມາ. ໃນຄວາມຈິງທີ່ປະເທດລາວມີຜູ້ຖືກບັງຄັບໃຫ້ຫາຍສາບສູນຫຼາຍຄົນ ຄືກັບພໍ່ຕູ້ຂອງຂ້ອຍທີ່ຫາຍສາບສູນໄປຕະຫຼອດການ, ເຊິ່ງກໍເປັນເລື່ອງໜັກໃຈຫຼາຍສຳລັບຄອບຄົວຂ້ອຍທີ່ໄດ້ຮັບຜົນກະທົບໂດຍກົງ. ມື້ນີ້ມີທີ່ມາລະ ທີ່ເປັນທີ່ລະລຶກທີ່ວ່າພວກທີ່ຖືກເຄາະຮ້າຍຈາກລະບົບຄອມມູນິດນີ້ນະ ໂດຍສະເພາະຢູ່ປະເທດລາວ ແລະ ທົ່ວໂລກນີ້ນະ ເພື່ອໄວ້ເປັນມາເປັນທີ່ລະລຶກເຖິງດວງວິນຍານທີ່ເຂົາເຈົ້າເສຍຊີວິດໄປ ໃຫ້ລະບົບທີ່ໂຫດຮ້າຍ.